ພິທີມອບຮັບເຂົ້າສານເຈົ້າ ໂຄງການຄັງແຮເຂົ້າສຸກເສີນອາຊຽນບວກ 3 ໃຫ້ປະຊາຊົນໄດ້ຮັບຜົນກະທົບຈາກໄພນ້ຳຖ້ວມປີ 2025 ຢູ່ເມືອງວາປີ ແມ່ນໄດ້ຈັດຂຶ້ນໃນວັນທີ 22 ຕຸລາ 2025 ທີ່ຫ້ອງປະຊຸມຫ້ອງວ່າການປົກຄອງເມືອງວາປີ, ໂດຍການເຂົ້າຮ່ວມຂອງທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ, ທ່ານ ຄຳພານ ສີລາວີ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ທ່ານ ທິນນະກອນ ແສງອຸໄທ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງວາປີ, ມີບັນດາທ່ານການນຳຂອງເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ຂັ້ນເມືອງ, ພາກສ່ວນທີ່ກ່ຽວຂ້ອງ ແລະ ຄອບຄົວຜູ້ທີ່ໄດ້ຮັບຜົນກະທົບເຂົ້າຮ່ວມ. ທ່ານ ຄຳພານ ສີລາວີ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ລາຍງານໃຫ້ຮູ້ວ່າ ພາຍຫຼັງໄດ້ຮັບຂໍ້ຕົກລົງອະນຸມັດເຂົ້າຄັງແຮສຸກເສີນອາຊຽນບວກ 3 ປະຈຳປີ 2024 ງວດ 2 ຈາກກະຊວງແຮງງານ ແລະ ສະຫວັດດີການສັງຄົມ ຈຳນວນ 100 ໂຕນ, ທາງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຂໍທິດຊີ້ນຳຈາກຄະນະນຳຂອງແຂວງ ແລະ ແຂວງກໍໄດ້ອອກຂໍ້ຕົກລົງອະນຸມັດແຈກຢາຍເຂົ້າໃຫ້ປະຊາຊົນບັນດາເມືອງທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມປີ 2025 ປະກອບມີເມືອງວາປີ 10 ໂຕນ, ເມືອງສາລະວັນ 10 ໂຕນ, ເມືອງຄົງເຊໂດນ 15 ໂຕນ, ຕຸ້ມລານ 5 ໂຕນ, ສະໝວຍ 5 ໂຕນ ແລະ ຕະໂອຍ 5 ໂຕນ, ລວມເປັນ 50 ໂຕນ, ແຮໄວ້ຢູ່ແຂວງ 50 ໂຕນ. ມາຮອດປັດຈຸບັນ, ເຂົ້າຈຳນວນດັ່ງກ່າວໄດ້ຈັດສົ່ງຮອດບັນດາເມືອງເປົ້າໝາຍສຳເລັດ. ຈາກນັ້ນ, ພິທີກໍໄດ້ມີການມອບເຂົ້າສານເຈົ້າ ແລະ ເຄື່ອງຊ່ວຍເຫຼືອຈຳນວນໜຶ່ງໃຫ້ກັບເມືອງເປົ້າໝາຍ, ໂດຍການມອບຂອງທ່ານ ຄຳພານ ສີລາວີ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຮັບໂດຍການນຳຂອງເມືອງ, ໂດຍສ່ອງໜ້າທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ອຳນາດການປົກຄອງ, ຕະຫຼອດຮອດຄອບຄົວຜູ້ທີ່ຖືກຜົນກະທົບເຂົ້າຮ່ວມເປັນສັກຂີພະຍານ. ສຳລັບເຂົ້າຈຳນວນດັ່ງກ່າວແມ່ນໄດ້ຮັບການຊ່ວຍເຫຼືອຈາກການຊ່ວຍຂອງອາຊຽນບວກ 3, ເກົາຫຼີ, ຍີ່ປຸ່ນ ແລະ ຈີນ. ທັງໝົດນີ້ເພື່ອເປັນການຊ່ວຍເຫຼືອບັນເທົາທຸກໃຫ້ກັບປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນປີ 2025 ຢູ່ແຂວງສາລະວັນ.